ປະຕິບັດນະໂຍບາຍໃຫ້ເດີນໄປຕາມການນຳພາຂອງພັກລັດທີ່ກຳນົດໄວ້ ໃນແນວທາງປ່ຽນແປງໃໝ່ ນະໂຍບາຍຕໍ່ພະນັກງານໃຫຍ່ນ້ອຍ. ຂົງເຂດການເມືອງແມ່ນຂົງເຂດທີ່ນຳເອົາແນວທາງຂອງລັດ, ກົດໝາຍຂອງລັດ, ນິຕິກຳຕ່າງໆ ເຜີຍແຜ່ໃຫ້ພະນັກງານລັດຖະກອນ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ ຮັບຮູ້ເຊິ່ງຊຶມຢ່າງເລິກເຊິ່ງ ແລະ ເຂົ້າເຖິງ ດັ່ງຄຳຂວັນທີ່ວ່າ ນຳເອົາ ເທັກໂນໂລຢີເຂົ້າໃນການພັດທະນາຢ່າງບໍ່ຢຸດຢັ້ງ. ກອງກຳລັງສາທາ ແລະ ໂຮງໝໍ, ກອງກຳລັງສາທາ ແລະ ໂຮງໝໍ ເປັນກອງກຳລັງໃຫ້ຊີວິດແກ່ປະຊາຊົນຕໍ່ເພື່ອສັງຄົມ, ໃຫ້ມີສຸຂະພາບເຂັ້ມແຂງແຂງແຮງ, ມີສຸຂະພາບທີ່ດີປະກອບ ທ່ານໝໍແມ່ນເປັນຜູ້ປິ່ນປົວຜູ້ເຈັບໄຂ້ໄດ້ປ່ວຍ. ຕິດຕາມມາດ້ວຍກອງກຳລັງຂອງບ້ານນ້ຳຢ່າງ. ບ້ານນ້ຳຢ່າງເປັນບ້ານໃຈກາງຂອງຕົວເມືອງວຽງທອງ, ປະກອບມີສາມເຜົ່າໃຫຍ່ຄື ເຜົ່າລາວລຸ່ມ, ເຜົ່າມົ້ງ, ເຜົ່າລາວໄທ. ສະອາດງາມຕາ, ງາມວັດພູວຽງທອງ, ພະພູຜາລີເປັນເຄົ້າ, ງາມທັງສິນໃຫຍ່ກວ້າງ, ອາລາມຂັ້ນໄດໃຫຍ່, ງາມທົ່ງນາເຂດກວ້າງ, ຂຽວຊະອຸ່ມຢູ່ຊຸຍາມ. ເຜົ່າລາວລຸ່ມ, ເຜົ່າມົ້ງ, ດັ່ງຄຳຂວັນທີ່ວ່າ ບ້ານທົ່ງນາຕັ້ງຢູ່ ລຽບແຄມສາຍນ້ຳອອກ ສະອາດງາມຕາ, ງາມພູຜາປ່າດົງ, ຜາເກີດເມຍນອງ, ງາມທັງຜາກະຕຸມທອງ, ເສັ້ນທາງສະເໜ່, ສາມັກຄີຮັກແໜ້ນ, ປະຊາເຊື້ອທຸກເຜົ່າ. ເໜືອຂອງເມືອງ ປະກອບມີໜຶ່ງເຜົ່າ ຄືເຜົ່າລາວລຸ່ມ, ອາຊີບຕົ້ນຕໍເປັນເຮັດນາ ເຮັດສວນ ລ້ຽງສັດ ແລະ ຄ້າຂາຍຈຳນວນໜຶ່ງ. ດັ່ງຄຳຂວັນທີ່ວ່າ ບ້ານໂພນດູ່ ມີເສັ້ນທາງໜຶ່ງດີຜ່ານບ້ານ ສະອາດງາມຕາ, ສາຍນ້ຳນອງໃສເຢັນ ຫົດໂງວຽນອ້ອມ, ງາມທັງຈອມຜາຕັ້ງ ຜາໂຫຜາປ່ອງ, ງາມທົ່ງນາໃຫຍ່ກວ້າງ ຂຽວຊະອຸ່ມຢູ່ຊຸຍາມແທ້ໃດ. ອາຊີບຂອງປະຊາຊົນແມ່ນປູກຝັງລ້ຽງສັດ ຜະລິດເປັນສິນຄ້າ, ດັ່ງຄຳຂວັນທີ່ວ່າ ບ້ານວັງຫີນ ຕັ້ງຢູ່ແຄມນ້ຳ. ຕິດຕາມມາດ້ວຍກອງກຳລັງ ປກສ, ປກສ ເປັນກອງກຳລັງປ້ອງກັນຄວາມສະຫງົບສຸກກາຍ ເຮັດໜ້າທີ່ໃນທົ່ວປວງຊົນຮອບດ້ານ ໃນການໃດໆເກີດຂຶ້ນ ຄືນແຜ່ນດິນສະຫງົບດ້ວຍສະເໝີ.